ບອກທຸກຄົນທາງບ້ານໄດ້ເລີຍວ່າຕອນນີ້ຢູ່ໃນຫໍຂອງພວກເຮົາຄຶກຄື້ນ ແລະ ມ່ວນຊື່ນຫຼາຍ ເພາະວ່າເດີນທາງມາເຖິງຫົກຄົນສຸດທ້າຍກັນແລ້ວ. ຕອນນີ້ເປັນວິນາທີທີ່ສຳຄັນສຳລັບໜຸ່ມໆທັງຫົກຄົນ. ນອກຈາກຄວາມຫຼໍ່, ເທ່, ສະມາດ ຕາມຄອນເຊັບ Smart with the Purpose ແລ້ວ, ພວກເຂົາຍັງຕ້ອງມາແຂ່ງຂັນກັນໃນຮອບໄຫວພິບປະຕິພານ. ພວກເຮົາຈະມີຫົກຄຳຖາມ ຕັ້ງແຕ່ໝາຍເລກ 1 ຈົນຮອດໝາຍເລກ 6 ເຊິ່ງແຕກຕ່າງກັນທັງໝົດຫົກຂໍ້. ໜຸ່ມໆມີສິດເລືອກໜຶ່ງຄຳຖາມຂອງໂຕເອງຕາມລຳດັບການປະກາດເຂົ້າຮອບ ແລະ ຫຼັງຈາກນັ້ນມີ 30 ວິນາທີໃຫ້ໜຸ່ມໆຕອບ. ຖ້າຕອບຈົບຈະມີສຽງສັນຍານເຕືອນທັນທີ ແລະ ແນ່ນອນ ຕອນນີ້ຂໍຕ້ອນຮັບທຸກທ່ານເຂົ້າສູ່ການຕອບຄຳຖາມຫົກຄົນສຸດທ້າຍ. ຂໍເຊີນຄຳຖາມມາເທິງເວທີ. ເລີ່ມຕົ້ນກັນກັບສະຫວັນນະເຂດ. ສະຫວັນນະເຂດເລືອກຄຳຖາມໝາຍເລກ 5. ຕັ້ງໃຈຟັງຄຳຖາມນະ. ຄຳຖາມໝາຍເລກ 5 ຂອງສະຫວັນນະເຂດຄື ໃນປັດຈຸບັນ ຜູ້ຊາຍຫັນມາໃສ່ໃຈໂຕເອງຫຼາຍຂຶ້ນ ເພື່ອໃຫ້ມີບຸກຄະລິກ ແລະ ໜ້າຕາທີ່ດີ ເພາະພວກເຂົາມີຄວາມເຊື່ອວ່າສິ່ງນັ້ນມັນຈະຊ່ວຍໃຫ້ເຮົາໄດ້ຮັບໂອກາດງ່າຍຂຶ້ນ. ໃນຄວາມຄິດຂອງເຈົ້າ, ຄິດວ່າການເປັນຄົນໜ້າຕາດີ ຈະຊ່ວຍໃຫ້ເຈົ້າກ້າວໜ້າໃນຊີວິດໄດ້ແທ້ບໍ່? ຈົ່ງອະທິບາຍ. ຖ້າພ້ອມແລ້ວ 30 ວິນາທີ ເລີ່ມ. ການທີ່ເຮົາກັບມາດູແລຕົວເອງ ບໍ່ວ່າຈະເປັນຜູ້ຍິງຫຼືຜູ້ຊາຍ ມັນກໍເປັນການດີຕໍ່ຕົວເຮົາເອງ ແລະ ຖ້າຫາກວ່າເຮົາມີໜ້າຕາທີ່ດີ ເຮົາກໍອາດຈະມີອະນາຄົດທາງດ້ານການບັນເທີງ ເໝືອນກັບນ້ອງມາຢືນຢູ່ຕອນນີ້ ນ້ອງກໍໃຊ້ໜ້າຕາຄວາມສາມາດ. ໂດຍ ຂໍຂອບໃຈ. ຂໍຂອບໃຈສະຫວັນນະເຂດ. ຄົນທຳອິດກໍເລີຍຕື່ນເຕັ້ນກັນແດ່. ໄປຕໍ່ກັນທີ່ສາລະວັນ. ສາລະວັນເລືອກຄຳຖາມ. ໂອ້ໂຫ ອ້າຍບອກແລ້ວວ່າມີໝູ. ໝາຍເລກ 1. ຕັ້ງໃຈຟັງຄຳຖາມ. ໂອເຄ. ເຮົາຍັງເຫັນຫຼາຍຄົນມັກເອົາໂຕເອງໄປປຽບທຽບກັບຄົນອື່ນ ຈົນເຮັດໃຫ້ດ້ອຍຄ່າ, ສິ້ນຫວັງ ແລະ ທໍ້ແທ້ໃນຊີວິດ. ເຈົ້າມີຄວາມຄິດເຫັນແນວໃດຕໍ່ກັບຄຳເວົ້າທີ່ວ່າ ຈົ່ງພູມໃຈໃນສິ່ງທີ່ໄດ້, ຈົ່ງພໍໃຈໃນສິ່ງທີ່ມີ, ຈົ່ງອະທິບາຍ. ເລີ່ມ. ສຳລັບເຄວິນແລ້ວເນາະ ຢາກໃຫ້ທຸກຄົນພູມໃຈໃນສິ່ງທີ່ມີ, ເພາະວ່າຄົນທີ່ເຮັດໃຫ້ເຄວິນພູມໃຈໃນສິ່ງທີ່ມີ ຄືຄົນທີ່ພິການທາງສາຍຕາເນາະ. ເພາະເຄວິນຮູ້ສຶກໂຊກດີຫຼາຍທີ່ຍັງໄດ້ເຫັນຄວາມສວຍງາມ, ໄດ້ເຫັນໜ້າຄອບຄົວ, ພໍ່ແມ່, ແລະ ເຮັດໃຫ້ເຄວິນດີໃຈຫຼາຍທີ່ຍັງໄດ້ເຫັນໜ້າຄອບຄົວຢູ່ທຸກມື້ນີ້. ຂໍຂອບໃຈ. ຂອບໃຈຫຼາຍໆ ສາລະວັນ. ຕໍ່ກັບອັດຕະປື. ອັດຕະປືໄດ້ໝາຍເລກ 6. ເຮົາປາກົດເຫັນມີກຸ່ມຄົນທີ່ມັກໃຊ້ຊີວິດເກີນໂຕ, ເກີນຄວາມສາມາດ, ເກີນກຳລັງຂອງລາຍຮັບ, ຍ້ອນແລ່ນຕາມຄ່ານິຍົມຂອງສັງຄົມອ້ອມຂ້າງ. ນ້ອງຄິດແນວໃດຕໍ່ກັບເລື່ອງນີ້? ຈົ່ງອະທິບາຍ. ສຳລັບຄົນທີ່ເຮັດອີ່ຫຍັງເກີນໂຕ, ເຮັດອີ່ຫຍັງທີ່ໄປຕາມກະແສສັງຄົມເນາະ, ກອບຢາກຈະບອກທຸກຄົນວ່າ ຈົ່ງໃຊ້ຊີວິດໃຫ້ຢ່າງພໍພຽງ ແລະ ຈົ່ງພູມໃຈໃນສິ່ງທີ່ຕົວເອງມີ. ບໍ່ວ່າສິ່ງທີ່ຕົວເອງມີນັ້ນຈະເປັນສິ່ງເລັກໆນ້ອຍໆກໍຕາມ, ຈົ່ງພູມໃຈທີ່ໄດ້ເກີດມາເປັນມະນຸດຄົນໜຶ່ງ. ຂໍຂອບໃຈ. ຂອບໃຈຫຼາຍໆ ອັດຕະປື. ຕໍ່ກັນກັບຫຼວງນ້ຳທາ. ຫຼວງນ້ຳທາເລືອກໝາຍເລກ 4. ຕັ້ງໃຈຟັງຄຳຖາມ. ເຈົ້າຄິດວ່າສິ່ງໃດທີ່ສຳຄັນທີ່ສຸດ ທີ່ຈະເຮັດໃຫ້ເຈົ້າໄປເຖິງເປົ້າໝາຍທີ່ຕັ້ງໄວ້ ແລະ ມີວິທີການແນວໃດເພື່ອໃຫ້ໄປເຖິງຜົນສຳເລັດໄວທີ່ສຸດ? ຈົ່ງອະທິບາຍ. ແນ່ນອນແລ້ວ ກິສັນ, ສິ່ງທີ່ສຳຄັນທີ່ສຸດໃນກິສັນກໍຄືຄອບຄົວ, ພໍ່ແມ່ນັ້ນເອງ. ເພາະວ່າກ່ອນທີ່ກິສັນຈະມາປະສົບຜົນສຳເລັດໃນປັດຈຸບັນນີ້, ພໍ່ແມ່ ແລະ ຄົນທີ່ເຮົາຮັກ ຊັບພອດ ແລະ ຢູ່ເບື້ອງຫຼັງຂອງຄວາມສຳເລັດຂອງກິສັນ. ຂໍຂອບໃຈ. ຂອບໃຈຫຼາຍໆ. ນີ້ຄືຄຳຕອບຂອງຫຼວງນ້ຳທາ ແລະ ຕໍ່ກັນກັບອຸດົມໄຊ. ໄດ້ໝາຍເລກ 2. ຕັ້ງໃຈຟັງຄຳຖາມ. ການທີ່ເຮົາຕັດສິນໃຈລົງມືເຮັດສິ່ງທີ່ມັກ, ຮັກ ແລະ ເປັນຝັນຂອງເຮົາ, ແຕ່ກັບຖືກໂຈມຕີຈາກສັງຄົມ, ໂດຍສະເພາະແມ່ນໂລກອອນລາຍ, ວ່າສິ່ງນັ້ນມັນບໍ່ເໝາະສົມກັບໂຕເຮົາເລີຍ. ນ້ອງມີຄວາມຄິດເຫັນ ແລະ ຈະມີວິທີຮັບມືຄືແນວໃດຕໍ່ກັບບັນຫາດັ່ງກ່າວ? ຖ້າພ້ອມແລ້ວ, ເລີ່ມ. ທຳອິດເນາະ, ທຸກຄົນມີຄວາມຝັນ, ມີສິ່ງທີ່ຢາກເຮັດກັນເບິດທຸກຄົນເລີຍ. ແລ້ວອອດຢາກຈະບອກວ່າ ຢ່າໄປແຄສິ່ງທີ່ເຮົາກຳນົດບໍ່ໄດ້, ສິ່ງທີ່ເຮົາໂຟກັສບໍ່ໄດ້. ໃຫ້ແຄສິ່ງທີ່ເຮົາໂຟກັສໄດ້ ກໍຄືຈຸດໝາຍ, ຈຸດປະສົງທີ່ເຮົາຈະເຮັດ. ເຮົາລົງມືເຮັດມັນ ແລ້ວກະຜິດພາດ, ເຈີຂໍ້ຜິດພາດ, ເຈີອຸປະສັກຕ່າງໆ, ເຮົານຳມາແກ້ໄຂ. ອັນນີ້ແຫຼະຈະນຳພາເຮົາໄປສູ່ຜົນສຳເລັດໄດ້ໃນຊີວິດຂອງເຮົາ. ຂໍຂອບໃຈ. ຂໍຂອບໃຈກັບອຸດົມໄຊ ແລະ ຄົນສຸດທ້າຍ, ຫົວພັນ. ຫົວພັນໄດ້ຄຳຖາມໝາຍເລກ 3. ໂອເຄ, ຕັ້ງໃຈຟັງຄຳຖາມ. ໃນສັງຄົມອອນລາຍ ແລະ ອອບລາຍ, ປັດຈຸບັນມີກຸ່ມຄົນຈຳນວນຫຼາຍທີ່ຖືເອົາຄວາມຄິດເຫັນ ແລະ ຄວາມມັກສ່ວນໂຕໄປຕັດສິນຄົນອື່ນ ໂດຍການໃຊ້ຄຳເວົ້າທີ່ຫຍາບຄາຍ ໃນທາງລົບ, ບູລີ, ກະທົບໂດຍກົງຕໍ່ສະພາບຈິດໃຈ. ຖ້າຫາກນ້ອງຕົກຢູ່ໃນເຫດການດັ່ງກ່າວ, ນ້ອງຢາກບອກຫຍັງກັບກຸ່ມຄົນເຫຼົ່ານັ້ນ? ຈົ່ງອະທິບາຍ. ສຳລັບເດວິດແລ້ວເນາະ, ການທີ່ຄົນມາບູລີເຮົາ, ເຮົາບໍ່ຕ້ອງໄປເກັບມາໃສ່ໃຈ, ເພາະວ່າມັນເປັນແຄ່ຄຳເວົ້າ. ສຳລັບເດວິດແລ້ວ, ເຮົາຕ້ອງໃຊ້ສະຕິກັບມັນ ແລະ ຕັ້ງໃຈເຮັດທີ່ສິ່ງທີ່ເຮົາຢາກເຮັດ, ບໍ່ຕ້ອງໄປແຄຄຳເວົ້າຂອງຄົນອື່ນ. ສະນັ້ນແລ້ວ, ເຮົາຈົ່ງເຊື່ອວ່າເຮົາເຮັດໄດ້. ຂໍຂອບໃຈ. ຂໍຂອບໃຈຫົວພັນ ແລະ ນີ້ຄືການຕອບຄຳຖາມ Q&A ຂອງໜຸ່ມໆທັງຫົກຄົນ ແລະ ດຽວພວກເຮົາພັກກັນກ່ອນເນາະ ແລະ ຈະກັບເຂົ້າມາພົບກັບໄອ້ຕ້າອີກຢ່າງແນ່ນອນ ກັບໜຸ່ມໆທັງຫົກຄົນ ກັບການປະກາດຜູ້ທີ່ຈະໄດ້ຮັບລາງວັນຕ່າງໆ.